ສະບາຍດີ ມື້ນີ້ແອດມິນພານ້ອງໆມາຊົມມະຫາວິທະຍາໄລເນາະ ລອງທາຍເບິ່ງວ່າບ່ອນໃດເນາະ. ແນ່ໆ ລັງສິດ University ນີ້ເອງ. ໂດຍມະຫາວິທະຍາໄລລັງສິດເນາະ ເຂົາເປີດພາກວິຊາອິນເຕີ ມີນັກຮຽນຕ່າງຊາດຕອນນີ້ປະມານເກືອບ 4000 ຄົນແລ້ວ ແລະກະພາກປົກກະຕິມີປະມານ 30,000 ກວ່າຄົນ. ສ່ວນຫຼັກສູດອິນເຕີມີໃຫ້ເລືອກຮຽນຫຼາຍຫຼັກສູດ ທັງສາຍ IT Engineering Hospitality Tourism ຫຼືວ່າສາຍການບິນກໍມີໃຫ້ເລືອກ. ຫຼືວ່ານ້ອງໆສົນໃຈສາຂາໃດ ສອບຖາມແອດມິນມາກ່ອນໄດ້. ທຸກສາຂານ້ອງຈະໄດ້ຮຽນພ້ອມຝຶກງານຈິງເນາະ. ໂຕນີ້ຈະເປັນເຄື່ອງບິນແທ້ໆທີ່ເຂົາເອົາມາໄວ້ໃຊ້ສຳລັບຄລາສຮຽນເນາະ. ນ້ອງຈະໄດ້ຮຽນພ້ອມໃຊ້ອຸປະກອນ ແລະກໍສະຖານະການຈິງທຸກຢ່າງ. ແລະກໍຂໍ້ດີຂອງລັງສິດ University ຕອນນີ້ເນາະ ເຂົາຈະມີຫຼັກສູດ 3+1 ຊຶ່ງນ້ອງຈະໄດ້ຮຽນທີ່ລັງສິດ 3 ປີເນາະ ແລະກໍຕໍ່ທີ່ມະຫາວິທະຍາໄລທີ່ອອສເຕຣເລຍປີໜຶ່ງ ຫຼືວ່າອັງກິດປີໜຶ່ງ ນ້ອງຈະໄດ້ເປັນ Double Degree ເລີຍ. ສ່ວນຂໍ້ດີອື່ນໆຂອງການມາຮຽນ ມ.ລັງສິດເນາະ ກໍຄືນ້ອງຈະໄດ້ຈ່າຍຄ່າເທີມບໍ່ແພງ, ຄ່າຄອງຊີບຖືກ, ປະຢັດຄ່າໃຊ້ຈ່າຍໄດ້ເຍອະເລີຍ ແລະກະຄລາສຮຽນທຸກຢ່າງເປັນພາສາອັງກິດ, ແຄມປັສໃຫຍ່ຄຶກຄັກ. ແອດມິນໄດ້ມາເຫັນພື້ນທີ່ຈິງ ກໍຄືຢາກແນະນຳໃຫ້ນ້ອງໄດ້ມາຮຽນເລີຍ ແລະກະສິ່ງອຳນວຍຄວາມສະດວກທຸກຢ່າງ ນ້ອງໆ